ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນລພີ່ນ້ອງ. ສາວໄທກະອອກມານາເນາະ ມາຕຶກປາກິນຢູ່ແຄມໜອງພີ່ນ້ອງ. ບັນຍາກາດດີດີເດ້ມື້ນີ້ເນາະ. ນີ້ເດ້ ມີອ້າຍມີນ້ອງ ນ້ອງສວຍ ແລ້ວກະອ້າຍທະຫານເດ້ພີ່ນ້ອງເນາະ ເພິ່ນມາຕຶກປາໃຫ້ກິນ ກໍ່ກອງໄຟຢູ່ແຄມອັນໜອງພ້ອມເນາະ ກິນປີ້ງປາແບບຫອມໆ ກິນອັນຢູ່ແຄມໜອງເລີຍພີ່ນ້ອງເອີຍ ແບບສົດໆເລີຍເນາະ. ດຽວເຮົາມາເບິ່ງນຳກັນວ່າເຮົາຊິໄດ້ປາຫຼາຍຫຼືບໍ່ມື້ນີ້. ນີ້ຫາກະລົງໄດ້ປະມານ ໂອ້ ບໍ່ແມ່ນຊົ່ວໂມງໜຶ່ງພຸ້ນບໍ່ພີ່ນ້ອງ. ຕັ້ງແຕ່ມາເນາະ. ໄປ ດຽວເຮົາໄປເບິ່ງນຳກັນວ່າໄດ້ປາຫຼາຍຫຼືບໍ່. ນາງສວຍກໍຢູ່ພຸ້ນ ພຸ້ນ ໃກ້ໆພຸ້ນເນາະ ໄປຫາເກັບປາຢູ່ພີ່ນ້ອງ. ໄປ ດຽວເຮົາໄປເບິ່ງນຳກັນເນາະ. ແລ້ວກະທີ່ສຳຄັນ ທີເດັດຂອງເຮົາ ຊິກເນເຈີມື້ນີ້ກະກ້ອຍກຸ້ງພີ່ນ້ອງ. ວ້າ ເວົ້າແລ້ວກະນ້ຳລາຍເຫີຍເລີຍເນາະ. ບໍ່ໄດ້ກິນກ້ອຍກຸ້ງແຕ່ເຫິງແລ້ວ. ກ້ອຍກຸ້ງແບບເອົາຂຶ້ນມາແລ້ວກະລ້າງໆ ແລ້ວກະເຮັດເລີຍນະພີ່ນ້ອງ ແບບສົດໆເລີຍເນາະ. ກຸ້ງຍັງເຕັ້ນດອງໆໆຢູ່. ໄປ ໄປເບິ່ງນຳກັນວ່າໄດ້ຫຼາຍຫຼືບໍ່. ເພິ່ນວ່າຊ້ອນກຸ້ງນີ້ຊ້ອນແຕ່ສອງເທື່ອເທົ່ານັ້ນເນາະ. ກຸ້ງໃນໜອງນີ້ຄືຊິຫຼາຍແຮງ. ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ ຍາມແລ້ງພຸ້ນ ໜອງກະໜອງບັກໃຫຍ່ໜຶ່ງເນາະ ກຸ້ງຫຼາຍຂະໜາດພີ່ນ້ອງເອີຍ. ໂອ້ ສາມຄົນລົງໜອງ ນາງສວຍກໍຢູ່ຕົ້ນໄມ້ພຸ້ນ ຢູ່ຮົ່ມ ໄປຫາເກັບປາເນາະ. ກຽມໄວ້ເບິດແລ້ວພີ່ນ້ອງ. ນີ້ ຂອງຫວານເຮົາກໍມີໝາກໂມເນາະ ຂອງຫວານນີ້ກໍມີແຕ່ໝາກໂມ ແລ້ວກະທີ່ເດັດກະກ້ອຍກຸ້ງນະພີ່ນ້ອງເນາະ. ໂອ້ຍ ກຸ້ງກັບປາຊິວພີ່ນ້ອງ ນີ້ ນີ້ ແບບສົດໆໃໝ່ໆເລີຍ. ໂອ້ຍ ນີ້ ໄປພີ່ນ້ອງ ເຮົາມາກ້ອຍນຳກັນເລີຍເນາະ. ອັນນີ້ກໍຄື ດຽວເຮົາຊິໄປລ້າງອີກເທື່ອໜຶ່ງກ່ອນ ແລ້ວເຮົາກໍຈະໄຈ້ອອກເນາະ ເອົາຂີ້ເຫຍື້ອອອກກ່ອນ ແລ້ວເຮົາກໍຊິມາກ້ອຍນະພີ່ນ້ອງເນາະ. ກິນແບບບ້ານໆ ກິນແບບຢູ່ແຄມໜອງ ແບບສົດໆເລີຍພີ່ນ້ອງເອີຍ. ເຄື່ອງປຸງກໍຈະມີນ້ຳປາ ໝາກເຜັດ ເກືອ ແປ້ງນົວ ປາແດກເນາະພີ່ນ້ອງເນາະ ນ້ຳຕານ ເຂົ້າຂົ້ວ ອີງຕາມຜູ້ມັກເລີຍ. ປ້າ ນີ້ພີ່ນ້ອງ ແລ້ວແລ້ວນີ້ ກ້ອຍກຸ້ງເນາະ. ເພິ່ນວ່າໃສ່ສອງເທື່ອເທົ່ານັ້ນ ອັນນີ້ຫາ ຄັນໃສ່ສີ່ຫ້າເທື່ອນີ້ຄືຊິແບບເຄິ່ງກະຊາບພຸ້ນແຫຼະ. ໂອ້ ຜູ້ດຽວເຂົາໃສ່ເນາະພີ່ນ້ອງເນາະ. ກຸ້ງຍັງເຕັ້ນດອງໆໆໆ ເບິ່ງ ດຽວສາວໄທຊິກິນໃຫ້ເບິ່ງເນາະ. ເຄີຍໄປນີ້ ຝາກຕິດຕາມຄວາມສຸກ. ນີ້ພີ່ນ້ອງ ໄດ້ປາດຸກພ້ອມ ປາດຸກປາຄໍ່ ກຳລັງປີ້ງ. ພີ່ນ້ອງ ປີ້ງປາ ປີ້ງປາສົດໆໃໝ່ໆ ແຄມໜອງເລີຍເດີພີ່ນ້ອງເດີ. ກຳລັງຊິສຸກ ເຂົາໃສ່ນ້ຳເປືອທ້ອງມາກິນໂດຍສະເພາະ. ອັນນີ້ກໍ 2-3 ໂມງແລ້ວເນາະ. ເນາະພີ່ນ້ອງເນາະ ກິນກັບປີ້ງປາດຸກ ແຊບ ແຊບ ມັນໆ ພີ່ນ້ອງເອີຍ. ມາເດີ ມາກິນເຂົ້ານຳກັນເນາະ. ພາລະກິດມານາເຮົາກະສິ້ນສຸດພຽງເທົ່ານີ້ເນາະ. ຈັ່ງໃດສາວໄທກະເມືອເຮືອນແລ້ວພີ່ນ້ອງ ເພາະວ່າຕ້ອງໄປຂາຍເຄື່ອງຕໍ່ພີ່ນ້ອງເນາະ. ຂອບມົກຂອບໃຈພີ່ນ້ອງ FC ເນາະ ທຸກຄົນທີ່ວ່າເບິ່ງຈົນຈົບຄລິບເດີພີ່ນ້ອງເດີ. ສຳລັບຄລິບນີ້ສາວໄທຂໍລາໄປກ່ອນເດີ ບາຍບາຍ. ມາເດີ ກິນເຂົ້ານຳກັນພີ່ນ້ອງ.